ກງບໍ່? ເດີ ຍາບິກໜ້ອຍເດີ ກຸຍ ບິກຕະຫຼອດເລີຍ. ສຳປັດກໍຢານນະທຸກຄົນເອີຍ. ໂອ້ ພັດລົມອະ ເຂົາເອີ້ນວ່າໃບພັດລົມເລີຍນະໂຕນີ້. ເອົາ ທຸກຄົນເອີຍນະ ໄດ້ອອກຈາກໝູ່ບ້ານປະຈາຕຽນ ໝູ່ບ້ານອາຮຽງນະທຸກຄົນເອີຍ. ຕອນນີ້ກະມາຢູ່ໃນລະຫວ່າງທາງມາຊົມວິວຢູ່ຈຸດນີ້ທຸກຄົນເອີຍ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນເຊົ້າເລີຍກໍວ່າໄດ້ນະ ກະບໍ່ໄດ້ເຊົ້າປານໃດ. ຕອນນີ້ເວລາກະ 9 ໂມງນີ້ແຫຼະທຸກຄົນ 9 ໂມງກັບ 20 ປາຍນາທີທຸກຄົນນະ. ຕອນນີ້ກະກຳລັງຢູ່ຊົມວິວຢູ່ຈຸດນີ້ ກຳລັງຊິເດີນທາງໄປອີກໝູ່ບ້ານໜຶ່ງ ເປັນໝູ່ບ້ານຊົນນະບົດນະທຸກຄົນເອີຍ. ແລ້ວກະຈະຂີ່ລົດໄປເສັ້ນທາງໂຕນີ້ແຫຼະ. ມາທຸກຄົນເອີຍ ຊິໄປເບິ່ງນຳກັນວ່າໝູ່ບ້ານເຂົາເຈົ້າໄດ້ເຮັດອີ່ຫຍັງແດ່ໃນຊ່ວງນີ້. ອັນນີ້ຄືລົດແກ່ເຄື່ອງໜັກອີ່ຫຍັງນະ. ນີ້ກະເຂົ້າໝູ່ບ້ານຄົນແລ້ວນະ. ແຕ່ເຮົາຍັງບໍ່ຮູ້ວ່າມັນຊື່ບ້ານ ບ້ານອີ່ຫຍັງທຸກຄົນເອີຍ. ລະເບົານ້ຳບໍ່? ຄຸ້ມລອຍນ້ຳ ບ້ານປະຈາຕຽນຄຸ້ມລອຍນ້ຳ. ເອົ້າ ອັນນີ້ກໍໝູ່ບ້ານປະຈາຕຽນຄືກັນ. ຫຍັງ ບ້ານປະຈາຕຽນຄຸ້ມລອຍນ້ຳ. ໝູ່ບ້ານຈັດສັນ ໜ້າຈະເປັນໝູ່ບ້ານລະເບົາ ຕາມຊື່ສຽງທີ່ ຕາມໃຫຍ່. ເຮືອນ ສັງເກດເຮືອນທຸກຄົນ ເຮືອນແບບຄືກັນເລີຍນະ ສີດຽວກັນເລີຍ. ເປັນບ້ານຈັດສັນທີ່ເພິ່ນເຄີຍສ້າງເມື່ອ ເຂົ້າໄຮ່ເຂົາເຈົ້າ ຂຽວງາມ ຂຽວສົດງົດງາມເລີຍ. ລະເບົານ້ຳ. ວ່າໜ້າຈະຮອດປາຍເຂົ້າໝູ່ບ້ານແລ້ວນະທຸກຄົນ ເປັນບ້ານລະເບົານ້ຳໄດ໋ນີ້. ອັນນີ້ຄືທາງເຂົ້າໝູ່ບ້ານເລີຍ. ໂອ້ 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 ໄປ ໄປ ຫາຄົນໜຶ່ງເລີຍ. ກຳລັງເຂົ້າໄປໝູ່ບ້ານເລີຍຕອນນີ້. ໂອ້ ໂອ້ ອັນນີ້ແມ່ນເລົ້າເຂົ້າເຂົາເຈົ້າ ເຂົາຈະເອົາໄວ້ນອກບ້ານແບບນີ້. ທຸກຄົນ ມັນແປກໆໜ້ອຍໜຶ່ງ ໝູ່ບ້ານເຂົາເຈົ້ານະ ເພິ່ງເຄີຍເຫັນເປັນຄັ້ງແລກເລີຍ ທີ່ເຫັນໝູ່ບ້ານທີ່ມີເລົ້າເຂົ້າ ແລ້ວເຂົາເຈົ້າເອົາໄວ້ນອກເຮືອນເລີຍ. ອໍ ທຸກຄົນເອີຍ ເຕັມໄປດ້ວຍເລົ້າເຂົ້າເລີຍຢູ່ພຸ້ນ. ມາອວຍທາງນີ້ ເຈີງົວເຈີນັ້ນໄດ໋ ມີຮ້ານຂອງຮ້ານຄ້າທີ່ຮ້ານໃຫຍ່ຮ້ານຢູ່ນະ ແລ້ວກໍໝູ່ບ້ານເຕັມໄປດ້ວຍຝາຫຼັງຄາ ຝາເຮືອນນະເຕັມໄປດ້ວຍ ເຂົາຈະທາສີແດງໝົດເລີຍນະ ທຸກຄົນເອີຍ ນີ້ ຝາເຮືອນເຂົາເຈົ້າສີແດງໝົດເລີຍນະ. ວົນມາກ່ຽວທາງນີ້ນະ ຈະວົນມາທາງນີ້ທຸກຄົນເອີຍ. ໂອ້ ເປັນຂະໂມຍເລີຍ ໂອ້ ສາວ ເຮັດມາແລ້ວຜູ້ສາວໂລດເດ້. ເຮືອນມີສີສົ້ມ ສີແດງໆ ຄືກັນໝົດເລີຍ ເຕັມໄປດ້ວຍສີແດງໆ ອັນນັ້ນສີແດງໆໝົດເລີຍທຸກຄົນເອີຍ. ເກືອບເລົ້າເຂົ້າກໍສີແດງໄດ໋. ເລົ້າເຂົ້າກໍເຂົາເອົາໄວ້ນອກບ້ານນະ ເກັບເຂົ້າ ຫຼືວ່າເອົາເຂົ້າມາໄວ້ແບບນອກບ້ານ ນອກບ້ານເລີຍ ເປັນການບ້ານ ແຕກຕ່າງຈາກເຂດບ້ານເຮົາ. ບ້ານນີ້ໜ້າຈະຢູ່ໃນ 5-6 ປີ ຫຼືວ່າ 7 ປີ ປະມານນີ້ແຫຼະເນາະ ເປັນທີ່ຈຳບໍ່ແນ່ໃຈຄືກັນ. ເພິ່ນຍ້າຍມາຢູ່ນີ້ ຝາເຮືອນເຂົາເຈົ້າເຕັມໄປດ້ວຍສີແດງໝົດເລີຍທຸກຄົນເອີຍ. ນີ້ ສີແດງໝົດເລີຍ ເກືອບທຸກຫຼັງຄາເລີຍ ເປັນສີແດງນະ. ໂອ້ ແປວ່າເຂົາຈະເຮັດເປັນເສົາດິນປະສົມກັບອັນນັ້ນ ເສົາໄມ້ນະ. ວົນມາທີ່ເກົ່າແລ້ວບໍ່? ມາ ຕອນນີ້ເວລາ 9 ໂມງແລ້ວ ເຂົາເຈົ້າຈະແກ່ງົວແກ່ຄວາຍແບບນີ້ແຫຼະ. ເກັບຕະແກງບໍ່? ໂອ້ ຕະແກງຊື່ຊັ້ນ. ກຳລັງປ່ອຍງົວຕອນເຊົ້ານະ 9 ໂມງ 10 ໂມງ ຄືກັນກັບໝູ່ບ້ານບ່າວເກເລີຍ ມັນຈະຄືໆກັນເລີຍນະ. 9 ໂມງ 10 ໂມງ ແລ້ວເຂົາເຈົ້າຈະປ່ອຍງົວແບບນີ້. ໂອ້ ອັນນີ້ແມ່ນຫຍັງ? ຫາກໍເຄີຍເຫັນເປັນຄັ້ງແລກທຸກຄົນ. ສຳປັດກໍຢາວນະທຸກຄົນເອີຍ. ໂອ້ ກັງຄັນລົມ ກັງ ອັນນັ້ນຫຍັງວະ? ໄຟຟ້າພັດລົມເຂົາເຈົ້າວ່າ. ສຳປັດກໍຢາວນະທຸກຄົນເອີຍ. ພາສາບ່າວເກວ່າສຳປັດກໍຢາວ. ວ້າວ ໂຕ ເອົາ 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 ເປັນຄັ້ງແລກຕັ້ງແຕ່ເຂດເມືອງນອກມັນບໍ່ມີ ເຂດເມືອງຈີນບໍ່ມີ. ບໍ່ແນ່ໃຈຄືກັນ ຈຸດນີ້ເຂົາຈະເປັນເຂດທີ່ລະຫວ່າງຊາຍແດນຈີນ ແລະ ເມືອງນອງເນາະ ເພາະວ່າເປັນເຂດ ສູງກໍເກືອບຈະ 100 ແມັດ ຈັກເທົ່າໃດແມັດບໍ່ຮູ້ເລີຍທຸກຄົນເອີຍ. ຕອນນີ້ກະໄດ້ມາຮອດຈຸດກາງຄັນຮົ່ມ ກາງຄັນລົມອີ່ຫຍັງບໍ່ຮູ້ທຸກຄົນ ມີແຕ່ເຮົາຈະມາເບິ່ງມາຢູ່ຈຸດນີ້ນະ. ໂອ້ຍ ໂຄດ ຫາກະເຫັນເປັນຄັ້ງແລກ ກະກາງຄັນຮົ່ມກາງອີ່ຫຍັງອັນນີ້ທຸກຄົນເອີຍ. ເຮົາເບິ່ງແຕ່ໃກ້ມັນຄືນ້ອຍໆເດ້ທຸກຄົນເອີຍ ພໍມາຮອດໃກ້ໆແບບນີ້ ປາດໂທ້ ໂຄດໃຫຍ່ເລີຍ ເສົາມັນນີ້ສ່ຳເຮືອນເລີຍນະ. ນີ້ເດີ ທຸກຄົນເບິ່ງນີ້ ໂອ້ ຍັງມີຫຼາຍໆຢູ່ ຢູ່ພຸ້ນທຸກຄົນເອີຍ. ໂອ້ ຍັງມີຫຼາຍຈຸດຫຼາຍບ່ອນຢູ່ນີ້. ຖ່າຍຮູບຈຸດນີ້ໄວ້. ໃຫຍ່ສ່ຳເຮືອນເລີຍເສົາມັນ ຄິດວ່າມັນນ້ອຍໆເດ້. ໂອ້ ທຸກຄົນເອີຍ ເອົາໆໆ ອີ່ຫຍັງຕີດໆ ລົດດຳບໍ່ ລົດຫຍັງ ມັນເປັນເດີ່ນເປັນ ໂອ້ ຢູ່ພຸ້ນກໍຍັງຫຼາຍຢູ່ ຍັງຫຼາຍຢູ່ ອູ້ ບັກຫຼາຍໆນະ. ຈັກເຂົາເຈົ້າເຮັດອີ່ຫຍັງອັນນີ້ທຸກຄົນເອີຍ ບໍ່ຮູ້ເລີຍ. ມັນຍັງບໍ່ປິ່ນເດ້ ມັນຢູ່ນິ່ງຢູ່ນະ. ໂອ້ໂຕ ອັນນັ້ນມັນຈະປິ່ນແລ້ວນະ. ທາງເລາະໄປນະທຸກຄົນເອີຍ ເລາະທ່ຽວຊົມຕາມນີ້ແຫຼະ. ມັນເປັນຈຸດທີ່ບໍ່ມີບ້ານຄົນເລີຍແຖວນີ້ນະ. ໃບພັດລົມນະ ເຂົາເອີ້ນວ່າໃບພັດລົມເລີຍນະໂຕນີ້. ບໍ່ເຫັນມັນປິ່ນ ບໍ່ເຫັນແມ່ນຫຍັງທຸກຄົນເອີຍ ມັນນິ່ງເສີຍຢູ່. ເອົ້າ ເສັ້ນທາງສຸດຄັນນີ້. ໂອ້ ສ່ຳເຮືອນໄດ໋ເສົາໄດ໋ ຂໍຢ້ຳເລີຍຄຳນີ້. ໂອ້ ຍາວ ໃຫຍ່ ຄັນໄດກວ່າຄັນໄດເຮືອນທຸກຄົນເອີຍ ສ່ຳຄັນໄດເຮືອນເລີຍກໍວ່າໄດ້. ໂອ້ ອັນນັ້ນຄືປະຕູເຂົ້າອອກນະ. ເອີ ພັດລົມ ຈັກພັດລົມຈັກອີ່ຫຍັງແຫຼະທຸກຄົນເອີຍ. ນີ້ສອງບ່ອນສາມບ່ອນຢູ່ ສ່ຳເຮືອນທຸກຄົນເອີຍ. ປູ້ ຄັນໄດສ່ຳຄັນໄດເຮືອນເລີຍ ກວ່າຄັນໄດເຮືອນອີກ. ຕອນນີ້ກໍຍັງຢູ່ຈຸດນີ້ນະ ໄດ້ພັກໄດ້ເບິ່ງຊົມຈຸດນີ້ແຫຼະ. ເດີ່ນກໍເປັນເດີ່ນກວ້າງເລີຍຈຸດນີ້. ໂອ້ໂຕ ທາງພຸ້ນກໍແມ່ນ. ຢູ່ທີ່ໝູ່ບ້ານອີກໝູ່ບ້ານໜຶ່ງນະທຸກຄົນເອີຍ. ໂອ້ ຜູ້ສາວ ຈະໄດ້ພາທຸກຄົນໄປທ່ຽວຊົມວິຖີຊີວິດຢູ່ໃນໝູ່ບ້ານນີ້ນະທຸກຄົນເອີຍ. ເປັນໝູ່ບ້ານອາປອກເມືອງນອງທຸກຄົນເອີຍ. ຕອນນີ້ຝົນກໍກຳລັງຕົກເລີຍຕອນນີ້ນະ ຕອນນີ້ຫາກະເຊົາຕົກທຸກຄົນ. ປຽກເບິດ ສົ້ງເສື້ອບ່າວເພງທຸກຄົນເອີຍ. ຈະໄດ້ພາທຸກຄົນໄປທ່ຽວຊົມວິຖີຊີວິດຢູ່ໃນໝູ່ບ້ານເຂົາເຈົ້າເລີຍ. ທາງພຸ້ນນະ ເຂົາເຈົ້າກຳລັງ ຕຳເຂົ້າອີ່ຫຍັງທຸກຄົນເອີຍ. ສິ່ງທີ່ເຮົາບໍ່ຄ່ອຍຈະເຫັນຄືຜູ້ສາວນະ ເຂົາເຈົ້າເຫັນເຮົາແລ້ວເຂົາເຈົ້າມາໂປບກອກອີ່ຫຍັງຕ່າງໆ. ໝູ່ບ້ານເຂົາເຈົ້າກໍມີຢູ່ຊາຍທາງຢູ່ໃນກາງໝູ່ບ້ານເລີຍທຸກຄົນ. ໂອ້ ທາງໂຄດມື່ນເລີຍເດ້ທຸກຄົນເອີຍ. ເປັນໝູ່ບ້ານອາປອກນະ ຊື່ບ້ານກັບບ້ານອາປອກ ເຮົາໄດ້ຖາມເຂົາເຈົ້າເມື່ອກີ້. ບໍ່ໂຕ ໝູ່ບ້ານເຂົາເຈົ້າກະງຽບໆຢູ່ເດ້ທຸກຄົນເອີຍ. ເຂົາເຈົ້າຈະຢູ່ແບບນີ້ນະ. ຝົນຕົກຢູ່. ມັນຈະມີສັນຍານອິນເຕີເນັດຈະບໍ່ຢູ່ບ້ານເຂົາເຈົ້ານີ້ນະ? ຊິເຂົ້າເບິ່ງຢູ່ນີ້. Oh, kemor tu endong, weh. Teh. Oh, ot lek kemor. ໂອ້ຍ ໂຄດມື່ນເລີຍເສັ້ນທາງນະ. ທາງເຈົ້າເຕະບໍ່? ມີທາງໄປເນາະ ໄປທາງນັ້ນ. ເບະເບະ. ໄປທາງໃດອັນນີ້? ປຽກໝົດ. ເອົາ ທຸກຄົນເອີຍ ໄດ້ອອກຈາກຈຸດນັ້ນນະ ຜ່ານໄປກໍຫຼາຍກິໂລຈາກຈຸດໝູ່ບ້ານອ້າຍຮຽງ ແລ້ວກໍອອກຈາກຈຸດໄຟຟ້າກັງຄັນຮົ່ມ ກໍຖືວ່າຫຼາຍກິໂລແລ້ວນະ. ຕອນນີ້ກຳລັງຊິເດີນທາງເຂົ້າສູ່ອີກໝູ່ບ້ານໜຶ່ງນະ. ຕອນນີ້ກຳລັງຢູ່ໃນໝູ່ບ້ານເລີຍທຸກຄົນເອີຍ. ຝົນກໍກຳລັງຕົກຢູ່ນະ. ໂອ້ ເບິນຫໍ້ຫຍັງ? ເບິນ ເດີຍບິກໜຸ່ຍເດີ ກຸຍ ບິກຕະຫຼອດເລີຍ. ເຂົາເຈົ້າມາແຕ່ຕຶກເບັດຕຶກຫຍັງນີ້ແຫຼະທຸກຄົນ. ເດັກນ້ອຍກໍປົກກະຕິຕາມພາສາຂອງເດັກນ້ອຍຫັ້ນແຫຼະ. ເຂົາເຈົ້າມາແຕ່ໄປສິດເບັດສິດຫຍັງເລີຍທຸກຄົນ. ເອົາ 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 ເອົາ. ທາງພຸ້ນນະ ເຂົາເຈົ້າກຳລັງຕຳເຂົ້າຕຳຫຍັງນະ ເອື້ອຍເພິ່ນ. ກັບມາແຕ່ພຸ້ນກະ ໂອ້ ຫຼາຍກິໂລເດ້ ຫ່າງຈາກໝູ່ບ້ານອ້າຍຮຽງ. ຕອນນີ້ກຳລັງຊິມຸ່ງໜ້າໄປຂ້າງໜ້າຫັ້ນແຫຼະ. ນີ້ຄື ໜ້າຈະແມ່ນຄອກຄວາຍເດ້ໂຕນີ້ ມັນໜ້າຈະແມ່ນຄອກຄວາຍເດ້. ຄອກງົວຄອກຄວາຍ ເຂົາເຈົ້າຈະເຮັດແບບນີ້ທຸກຄົນເອີຍ. ນັ້ນລະ ເຮືອນຊານເຂົາເຈົ້າກໍນີ້ແຫຼະ. ເສັ້ນທາງກໍນີ້ແຫຼະ ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະທຸກຄົນເອີຍນະ. ເຕັມໄປດ້ວຍຂີ້ຕອກຂີ້ຕົມນະ ປະມານນີ້. ເຕັມໄປດ້ວຍຂີ້ຕົມ. ຖ້າວ່າປູກໃສ່ເຂົ້າກໍອາດຈະງາມ. ທຸກຄົນເອີຍ. ອັນນີ້ເປັນຄອກງົວຄອກຄວາຍອີກຈຸດໜຶ່ງ. ເຕັມໄປດ້ວຍຂີ້ຕົມເລີຍທຸກຄົນເອີຍ. ອໍ ໄປ ແຫຼະ ເຫຼືອໃຫ້ເດີ. ໂອ້ຍ ເຫຼືອແລ້ວ ຈັນໄດ້ດີ. ຢູ່ທີ່ເມຍ. ມາເຟສ. ເລັງເດີ ສອງ. ໂອ້ ພີ່ນ້ອງເອີຍ ເນາະ ວີດເລີຍ. ຫ້ອງເລະເລີຍ. ມີຄູ່ສວນ. ໂອ້ ໂອ້ ເໝືອນຮອດອາການກໍຄື ຍາມເລີຍເນາະກັນ ຍາມເລີຍເນາະ ມາອາກາດເຢັນ. ມາຮອດຫ້ວຍນະທຸກຄົນ ວ່າຊິຂ້າມໄດ້ຫຼືບໍ່. ເອົາ ເຂົາເຈົ້າກຳລັງຂ້າມເລີຍ. ບັດນີ້ຊິຂ້າມໄດ້ຫຼືບໍ່ນີ້ ເບິ່ງ ເບິ່ງ ເບິ່ງລົດພີ່ນ້ອງ ມີຢູ່ໃນຄລິບໜຶ່ງນະ ທີ່ຈະໄດ້ເດີນທາງມາທາງນີ້ລະ ເດີນທາງມາທາງນີ້. ໂອ້ ໂອ້ ຕອນກັບ ໂອ້ ອັນນີ້ຕອນກັບເມືອໄດ້ຫຼືບໍ່ ສັງເກດນີ້. ໂອ້ ໄປໄດ້ ໄປໄດ້ ໄປໄດ້ຢູ່. ໂອ້ ເດີ ຮັບຫຼືເດີ ຄັນເມຍແຮ່ງຮັບກ່ອນໄດ໋. ເມຍມາໃນສາຍຕິເນາະ. ເມຍມາໃນສາຍຕິເນາະ. ໄປ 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 ໄປເຮົາບາດນີ້ ລຸຍຍາມຝົນທຸກຄົນເອີຍ. ອຸ້ຍ ອະໄລ ຜູ້ກີ້ເດ້. ໄປ ຝົນກໍກຳລັງຕົກຢູ່ ຕອນນີ້ຝົນກຳລັງຕົກຢູ່ທຸກຄົນເອີຍ ແຕ່ເຮົາກໍຕ້ອງລຸຍນະ ລຸຍຊ່ວງລະດູຝົນນີ້ແຫຼະ. ຫຼິ້ນລົດຢູ່ບັດນີ້ ໄປ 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 ໄປ. ແຕ່ຮືມຕະແກງ ໂອ້ ໂອ້.